ທິດໃສ່ຄົນຖືກຢາການກຳກໍຫາຍ, ຈະທິດໃສ່ຄົນຖືກຫຸ່ນຖືກຮອຍກໍຫາຍ, ຈະທິດໃສ່ຄົນຜອມເຫຼືອງເປັນພະຍາດກໍຫາຍ, ຈະທິດໃສ່ຄົນເຄາະຂາດເຖິງຄີງກໍຫາຍ, ຈະທິດໃສ່ຄົນເຫັນລາງຟັນເຖົ້າກໍຫາຍ, ຈະທິດໃສ່ຄົນຖືກນົກເຄົ້າຜູ້ເອີ້ນເອົາຂວັນກໍຫາຍ. ສັບພະໂລລະງັບ, ສັບພະໄພລະງັບ, ສັບພະເຄາະລະງັບ, ສັບພະເຂັນລະງັບ. ສິ່ງໃດບໍ່ດີກໍໄປ ທາງຕາເວັນຕົກໝູ່ເຂົານ້ອງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂຕໄປ. ພຸດໂທພຸດທັດກຳຈັດອອກໄປ, ທຳໂມທຳມັດກຳຈັດອອກໄປ, ສັງໂຄສັງຄັດກຳຈັດອອກໄປເດີ. ເຈັບໃນໃຫ້ຖອນອອກເດີປະຕູເດີ, ເຈັບນອກໃຫ້ຖອນເສຍໃນມື້ນີ້ວັນນີ້ເດີ. ພຸດໂທພຸດທັດກຳຈັດອອກໄປ ຫູລູຫູລູສະວະຫາຍະ ນະໂມພຸດທາຍະ. ຕໍ່ໄປນະ ຫງາຍບາດນີ້ນະ ຫງາຍ ຫງາຍໃສ່. ໂອມພະພຸດທັງ ໂອມພະທຳມັງ ໂອມພະສັງຄັງ ອຸທະກັງ. ນ້ຳອັນນີ້ແມ່ນນ້ຳສັກສິດ ຈະສິດໃສ່ຄົນແຕ່ງງານໃໝ່ ຫຼືວ່າແຕ່ງງານເກົ່າ ກໍຢູ່ນຳກັນຈົນວ່າເຖົ້າເດີ. ໃຫ້ມີລູກເຕົ້າໄດ້ເປັນດີ ເປັນເສດຖີຮັ່ງມີດີໄດ້. ຈະສິດໃສ່ຄົນທຸກໄຮ້ກໍເກີດເປັນຄົນລວຍ, ຈະສິດໃສ່ຄວາຍກໍເປັນຄວາຍເຂົາແກ້ວ, ຈະສິດໃສ່ເຮືອນຫຼັງນີ້ແລ້ວກໍມັ່ງມີເງິນຄຳເດີ. ຈະສິດໃສ່ຜູ້ນຳກໍມັ່ງມີຄູ່ປະເທດ, ຈະສິດໃສ່ບັງຄະລາເທດກໍກາຍເປັນເມືອງຫຼວງ, ຈະສິດໃສ່ພວກນັກຮຽນກໍເປັນດີບໍ່ນ້ອຍ, ຈະສິດໃສ່ຜູ້ນ້ອຍກໍກັບກາຍເປັນນາຍ, ຈະສິດໃສ່ຂ້າລາຊະການທະຫານຕຳຫຼວດກໍໄດ້ເປັນໃຫຍ່ເປັນໂຕ, ຈະສິດໃສ່ພະສັງໂຄໄດ້ຕົວນ້ອຍກໍເກີດເປັນຍອດຊໍແກ້ວ. ອົມພະບາດຄາຖາວ່າແລ້ວວ່າ ອຸອະມຸມະມຸນມັງ ມະຫາມຸນມັງ ມຸນລັງຫົນຕຸ. ຂໍໃຫ້ທຸກຄົນທຸກທ່ານຈົ່ງມີອາຍຸ ວັນໂນ ສຸຂັງ ພະລັງ ສາທຸ. ອັນນີ້ແມ່ນກວດເຄາະກວດເຂັນ ແລ້ວກໍກວດໂຊກກວດລາບ ກວດໂຊກກວດໄຊ. ຕໍ່ໄປອະນຸຍາດອີກບາດໜຶ່ງ ມອບພະຂວັນ ແລ້ວຈະຄ່ອຍມັດຊະ ມັນຈະຄ່ອຍມັດແລ້ວ. ເອົາມອບພະຂວັນເລີຍ ມອບກ່ອນຈະຄ່ອຍມັດ. ມື້ນີ້ກໍເປັນມື້ສັນວັນຊອກ ມື້ປະກອບຍາມດີ ພໍ່ຕູ້ພໍ່ພອນກໍໄດ້ບາສີສູ່ຂວັນໃຫ້ແກ່ທັງຄອບຄົວ ທ່ານ ພອນສະຫວັນ ອຸດົມວິໄລ ແລະ ນາງນິນທະກອນ ສຸວັນນະວົງ ຂອງລູກໆຫຼານໆ ຍາດຕິພີ່ນ້ອງ ຖືວ່າສຳເລັດໄປແລ້ວ. ສະນັ້ນຕໍ່ໄປນີ້ ພໍ່ຕູ້ພໍ່ພອນຈະໄດ້ມອບພະຂວັນນີ້ໃຫ້ໃນວັນນີ້ເດີ ເພື່ອເປັນສິລິມົງຄຸນໃຫ້ແກ່ເຈົ້າຂອງ, ເປັນສິລິມົງຄຸນມະຫາມົງຄຸນໃຫ້ແກ່ພໍ່ແກ່ແມ່, ເປັນສິລິມົງຄຸນມະຫາມົງຄຸນໃຫ້ແກ່ຍາດຕິພີ່ນ້ອງ ທີ່ໄດ້ມາຮ່ວມບຸນຮ່ວມທານໃນມື້ນີ້. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົມ ສຸກຢູ່ໃນເມືອງຄົນ ຢ່າຊິຈົນເງິນໃຊ້. ໄປທາງໃດກໍໃຫ້ມີໜ້າ ມາທາງໃດກໍໃຫ້ມີຈ່າຍ ໃຫ້ຈະໄດ້ເງິນຫຼາຍໆ ໃຫ້ໄດ້ຈັບຈ່າຍໃຊ້ ເຮືອນເຈົ້າຮັ່ງມີເດີ. ສາທຸ.